ສະບາຍດີ ສະບາຍດີ ມື້ນີ້ຈະມາເຮັດເຂົ້າປຽກຂາວກິນ. ມື້ນີ້ໄປຕະຫຼາດໄດ້ກະດູກຄໍໝູມາ ແລ້ວນາງກໍຈະມາທຸບກະທຽມໃສ່ໝໍ້ ແລ້ວກໍມາຂົ້ວກະດູກໝູກ່ອນ. ແລ້ວມີພິກໄທ ແລະ ຂີງ ສາມາດໃສ່ໄດ້ເພີ່ມຄວາມຫອມ. ຂ້ອຍບໍ່ມີ ຂ້ອຍກໍບໍ່ໄດ້ໃສ່. ຂົ້ວໝູໃຫ້ຫອມໆ ໃຫ້ສີໃໝ່ໆໜ້ອຍໜຶ່ງ ເພື່ອຈະດັບກິ່ນຄາວ. ຫຼັງຈາກທີ່ດູກໝູຫອມແລ້ວ ນາງກໍຈະເອົານ້ຳມາໃສ່ ໃສ່ນ້ຳຈົນຖ້ວມໝູເລີຍ. ຈາກນັ້ນກໍຈະໄປເອົາເຂົ້າສານ ເຂົ້າເຈົ້າ ມາລ້າງທຳຄວາມສະອາດ. ນາງຈະໃສ່ໄປຖ້ວຍໜຶ່ງ ແລ້ວເອົາມາລ້າງຈັກສອງສາມນ້ຳ. ຖ້າຫາກຜູ້ໃດຢາກກິນໄວ ໃຫ້ໃຊ້ເຂົ້າທີ່ຫຸງແລ້ວ ຈະໄດ້ກິນໄວກວ່າ. ແຕ່ຖ້າຫາກຜູ້ໃດບໍ່ມີ ກໍເຮັດຄືຂ້ອຍ ເອົາເຂົ້າເຈົ້າ ເຂົ້າສານ ລ້າງທຳຄວາມສະອາດແລ້ວ ກໍເອົາລົງມາໃນໝໍ້ກະດູກໝູ ແລ້ວກໍຕົ້ມໄປຈົນກະດູກເປື່ອຍ ແລະ ເຂົ້າກໍເປື່ອຍ. ໃສ່ເກືອລົງໄປໜ້ອຍໜຶ່ງ. ຕອນເວລາຕົ້ມນີ້ຍັງບໍ່ທັນໄດ້ປຸງຫຍັງເທື່ອ. ໃນລະຫວ່າງທີ່ຕົ້ມ ມີຟອດມີຟອງກໍຕັກອອກ ຊວນອອກ ແລ້ວກໍຕົ້ມໄປຈົນເຂົ້າເປື່ອຍ. ແລ້ວນາງກໍຈະໃສ່ຫົວຫອມບົ່ວລົງໄປ ຕາມດ້ວຍຂະໜໍ່. ຄົນທຸກຢ່າງໃຫ້ເຂົ້າກັນຈົນຂຸ້ນແບບນີ້ເລີຍ. ເມັດເຂົ້າເປື່ອຍແບບນີ້ແລ້ວ ແລ້ວກໍໄດ້. ຖ້າຫາກຜູ້ໃດຢາກໄດ້ມຸ່ນກວ່ານີ້ ຕອນທຳອິດຈະເອົາເຂົ້າລົງໝໍ້ ຕອນທີ່ເຂົ້າຍັງເປັນເມັດເຂົ້າສານຢູ່ ສາມາດເອົາໄປບົດກ່ອນໃຫ້ມັນມຸ່ນ ແລ້ວຈຶ່ງເອົາມາຕົ້ມ ຈະໄດ້ອັນເຂົ້າມຸ່ນໆ. ຫຼັງຈາກທີ່ແລ້ວແລ້ວກໍຕັກເສີບ ເພີ່ມຄວາມຫອມໃຫ້ກັບເຂົ້າປຽກ. ກໍຈະມາໂຮຍໜ້າດ້ວຍຜັກຫອມບົ່ວ, ຫອມບົ່ວຈຽວ ແລະ ພິກໄທ.